ບາຍດີ ບັນຍາກາດຕອນເຊົ້າໆ ພີ່ນ້ອງເນາະ ພາມາເບິ່ງເຮືອນໂຮມ ສວນເຮືອນໂຮມຂອງມະຫາໄລໂຊ ຢູ່ເຂດພຽງຊາງ. ອັນນີ້ກໍຈະເປັນເຮືອນໂຮມທີ່ວ່າສາມາດປູກໄດ້ຕະຫຼອດປີ ຫຼືວ່າຍາມໜາວ ຍາມຮ້ອນ ຍາມຫຍັງກະເນາະ ສາມາດປູກໄດ້ ເພາະວ່າມັນຈະມີການປັບອຸນຫະພູມໃຫ້ແທດເໝາະກັບພືດເນາະ ຢູ່ໃນເຮືອນໂຮມຕົວນັ້ນຫັ້ນ ຖືວ່າເປັນສະມາດ ວ່າຈັ່ງໃດ ຫຼືວ່າເຂົາຮ້ອງວ່າສະມາດຟາມໄປເນາະ ເປັນເຕັກໂນໂລຊີທີ່ວ່າສາມາດປັບເຂົ້າກັບສະພາບພືດແຫຼະ. ທາງນີ້ກໍຈະເປັນນາເນາະ ສວນເຂົ້າ ຈະເປັນແປງທົດລອງການປູກເຂົ້າ ຕົວນີ້ເນຍ ແລ້ວກະນີ້ ກໍຈະເປັນການຄວບຄຸມລະບົບນ້ຳ ແລ້ວກະສັດຕູພືດຫຍັງ ມີການວັດແທກເນາະ ເກັບຂໍ້ມູນຢ່າງຄົບຖ້ວນ. ແລະ ທາງອ້ອມຂ້າງນີ້ກໍຈະເປັນສວນປະຊາຊົນເນາະ ອ້ອມຂ້າງອ້ອມຫຍັງນີ້ກໍຈະເປັນພູເບິດເລີຍນີ້ ອັນນີ້ກໍຈະເປັນຕຶກໂຮງຮຽນຂ້າງຫຼັງນີ້. ທາງເຂດໂຮງຮຽນໂຮງຫຍັງກໍຈະມີສວນເນາະ ທີ່ເຂົາເຈົ້າມາປູກສວນໝາກມັນໝາກຫຍັງກໍມີຫຼາຍ ແລ້ວກໍທາງນີ້ກໍຈະເປັນສວນຫຍ້າສວນຫຍັງອີກເນາະ. ບັນຍາກາດອ້ອມຮອບໂດຍລວມກໍຈະເປັນແບບນີ້ແຫຼະ ຖືວ່າພື້ນທີ່ຈະເປັນພູເປັນສ່ວນໃຫຍ່ ພູຫຼາຍອ້ອມຮອບ. ທົ່ງພຽງຖືວ່າຈະມີໜ້ອຍແຫຼະ ທົ່ງພຽງຈະເປັນພື້ນທີ່ພູເປັນສ່ວນຫຼາຍ ກໍສາມາດປູກພືດປູກຫຍັງໄດ້ ລ້ຽງສັດລ້ຽງຫຍັງໄດ້ຕາມປົກກະຕິ ແຕ່ວ່າດິນກໍຈະເປັນດິນຊາຍແກ້ມຫີນເນາະ ດິນ ຖືວ່າພື້ນທີ່ດິນເຂົາບໍ່ງາມ ແຕ່ວ່າເຂົາກໍມີການປັບສະພາບພື້ນທີ່ ປັບທີ່ດິນໃຫ້ແທດເໝາະກັບພືດເນາະ. ອັນນີ້ກໍຈະເປັນສວນທົ່ງຫຍ້າ ທົ່ງຫຍ້າເຂົາຮ້ອງວ່າ ເນຍ ສໍກຳ ໃນຊູດານ ອັນນີ້ໃກ້ຊິໄດ້ເກັບກ່ຽວແລ້ວເດ້ນີ້ ຖືວ່າໃຫ້ຜົນຜະລິດສູງ ຫຍ້າຕົວນີ້ ສາມາດຕັດໄດ້ກະສອງສາມເທື່ອເນາະ ແຕ່ວ່າຢູ່ເກົາຫຼີເຂົາຕັດໄດ້ສາມເທື່ອ ແຕ່ວ່າພືດຕົວນີ້ມັນຕັດໄດ້ສີ່ເທື່ອ ຖ້າປູກໃນເຂດຮ້ອນບ້ານເຮົາກະຖືວ່າໂອເຄຢູ່ເນາະ. ອັນນີ້ກໍຈະເປັນລົດໂຮງຮຽນທີ່ວ່າເກັບຂີ້ເຫຍື້ອແຕ່ລະເຊົ້າໄປ ກໍຢູ່ໃນເຂດອັນໂຮງຮຽນນີ້ກໍຈະມີພວກພະນັກງານເນາະ ຈະມີຄົນງານຮັກສາຄວາມສະອາດ ຕັດໄມ້ຕັດຫຍັງ ຫົດນ້ຳດອກໄມ້ ປູກດອກໄມ້ ເຊັກລະບົບຟືນລະບົບໄຟ ຖືວ່າມີໜ່ວຍງານຄົບສ່ວນ ເຮັດວຽກໃຜວຽກມັນໄປເລີຍນີ້. ຍາມຮ້ອນຍາມໜາວຫຍັງ ທີ່ວ່າພື້ນທີ່ກໍຈະເປັນສີຂຽວສີຫຍັງ ງາມສະອາດງາມຕາຢູ່ ແຕ່ວ່າຕົກລະດູໜາວມາ ຫິມະປົກຄຸມມາ ກໍເລີຍວ່າຕົ້ນໄມ້ໃບຫຍ້າຫຍັງກໍຂຽວ ແຫ້ວຫ່ຽວຕາຍ ຍັງເຫຼືອແຕ່ຕົ້ນສົນຕົ້ນຫຍັງນີ້ແຫຼະ ຕົ້ນນີ້ກໍແຫ້ວ ເຫຼືອແຕ່ກ້າງ. ຈະພາໄປເບິ່ງສວນໝາກແອັບເປິ້ນເນາະ ດຽວກໍຊິເຂົາປູກໝາກແອັບເປິ້ນຢູ່ເທິງ. ອັນນີ້ກໍຈະເປັນສວນໝາກແອັບເປິ້ນແລ້ວນີ້ ຍາມນີ້ກໍຍາມໝາກແອັບເປິ້ນ ຍັງບໍ່ທັນສຸກ ປະມານເດືອນ 12 ເດືອນ 11 12 ກໍເລີ່ມສຸກແລ້ວ. ພື້ນທີ່ໂດຍລວມກໍຈະເປັນປະມານນີ້ແຫຼະ ເປັນພູຜາ ເບິ່ງພື້ນທີ່ພູ ອ້ອມຮອບກໍຈະມີສວນຜັກຂອງປະຊາຊົນເນາະ ແຕ່ວ່າອັນນີ້ກໍຍັງເປັນສວນຂອງເຂດໂຮງຮຽນຢູ່ນີ້ ແຕ່ວ່າຫຼັງເຮືອນ ໂຕເຮືອນໂຕນັ້ນໄປກໍເປັນສວນຂອງປະຊາຊົນ. ນີ້ນະ ສວນໝາກແອັບເປິ້ນ ທີ່ວ່າເຫັນໝາກບໍ່ຫຼາຍນີ້ບໍ່ແມ່ນຫຍັງເດ້ ເຂົາເຈົ້າເລືອກເອົາແຕ່ໜ່ວຍງາມໆ ໝາກນ້ອຍໝາກຫຍັງ ຫຼືວ່າໝາກງ່າໃດເປັນດົກຫຼາຍ ເຂົາກໍຕັດຖິ້ມ. ເລືອກເອົາແຕ່ຈຳນວນໜຶ່ງວ່າຊັ້ນຊະ ທີ່ວ່າໝາກທີ່ສົມບູນເນາະ. ຕົ້ນມັນກໍໃຫຍ່ແລ້ວນີ້ ເຮົາປູກໄດ້ 4 ປີແລ້ວເດ້. ນີ້ຮອດຍາມເກັບກ່ຽວມາແລ້ວກະ ນັກຮຽນກໍໄດ້ກິນຢູ່ ກໍຊ່ວງປີໃໝ່ເນາະ ຊ່ວງປີໃໝ່ກໍຈະເອົາໄປແຈກນັກຮຽນໄດ້ຜູ້ລະສີ່ໜ່ວຍ. ນີ້ ແຊບຢູ່ເດ້ນີ້ ເພາະວ່າເຂດພື້ນທີ່ແຖວວຽງຈັນນີ້ປູກໝາກໄມ້ໝາກຫຍັງນີ້ຖືວ່າແຊບດີຢູ່. ນະ ແຕ່ລະເຊົ້າແຕ່ລະຫຍັງນີ້ກໍມັກອອກມາແລ່ນຢູ່ ມາເບິ່ງບັນຍາກາດຕອນເຊົ້ານີ້ ຖືວ່າອາກາດດີຊ່ວງນີ້. ຍາມຮ້ອນນີ້ກໍອອກມາໄດ້ຢູ່ ແຕ່ວ່າຍາມໜາວນີ້ກໍ ໂອ້ ບໍ່ໄຫວ ໜາວຫຼາຍ. ທິດໜຶ່ງກໍເກືອບວ່າທຸກມື້ເລີຍເນາະ ສີ່ຫ້າມື້ ທິດໜຶ່ງອອກມາແລ່ນ. ແຕ່ວ່າຍາມນີ້ມັນຮຸ່ງໄວ ຍາມນີ້ນະ 5 ໂມງແລ້ວກໍຖືວ່າແຈ້ງລະ ຄືໃນຕອນນີ້ແຫຼະ ປະມານ 5 ໂມງປາຍນີ້ເນາະ ອາກາດກໍແຈ້ງລະ. ນີ້ກໍເປັນສວນສາລີ. ກໍກວ້າງຢູ່ໃນເຂດໂຮງຮຽນນີ້ ເປັນເຂດກະສິກຳນີ້ແຫຼະ ເປັນທຽບກັບບ້ານເຮົາກໍເປັນຄະນະ ຫຼືວ່າຄະນະກະສິກຳຫັ້ນແຫຼະເນາະ ມີພາກວິຊາລ້ຽງສັດ ປູກຝັງ ແລ້ວມີສັດແພດ ປ້ອງກັນພືດຊີ້ແຫຼະ ຫຼາຍສາຂາເສດຖະກິດແດ່ ໂຮມຢູ່ນຳກັນຢູ່ເຂດນີ້. ແຕ່ວ່າມະຫາໄລໃຫຍ່ມັນແມ່ນຢູ່ໂຊ ຄົວນັກແຄມປັສ. ອັນນີ້ກໍຈະເປັນທາງໄປຟາມເນາະ ຟາມງົວ. ນີ້ ຂຶ້ນໄປເທິງນີ້ກໍຈະມີຟາມງົວນົມ ງົວຊີ້ນ. ຂຶ້ນໄປນີ້ແລ້ວກໍຈະມີທົ່ງຫຍ້າແດ່ ນີ້ເດ້ ນີ້ກໍຫ້ອງ ຊິນຮອມມົກຈັງ ເປັນຟາມທົດລອງເນາະ ຟາມທົດລອງ ຊິນຮອມມົກຈັງ. ຂຶ້ນໄປນີ້ກໍຈະມີດ່ານກວດເດ້ ຢູ່ເທິງຫັ້ນເດ້ ໝ່ອງຂ້າເຊື້ອຂ້າຫຍັງ. ນີ້ເປັນໂຮງຮຽນຕອນນີ້ ລົດຜ່ານລົດຫຍັງຕ້ອງເຂົ້າທາງດຽວເບິດ ຕ້ອງໄດ້ຂ້າເຊື້ອຂ້າຫຍັງຈຶ່ງເຂົ້າໄດ້ ແລ້ວກໍຫ້າມຄົນນອກເຂົ້າໂດຍບໍ່ໄດ້ຮັບອະນຸຍາດອີກ. ນີ້ ອອກໄປນີ້ກໍຈະເປັນປະຕູຫຼັງ ແລ້ວກໍຈະມີຟາມໄກ່ ແລ້ວກໍມີຕຶກສັດແພດ ມີຟາມສັດແພດຢູ່ຫັ້ນ ແຖວໂຊນນີ້ນີ້ ທາງຫຼັງຂອງໂຮງຮຽນນີ້. ອ້ອມທາງນີ້ກໍຈະເປັນສວນຫຍ້າໝົດເລີຍນີ້ ເຂົາຫາກໍຕັດມື້ວານນີ້ເດ້ ຍັງບໍ່ທັນໄດ້ເກັບຊ້ຳເດ້ນີ້. ຈັກໜ້ອຍເຂົາກໍເອົາລົດມາກວດແຫຼະ. ການເກັບກ່ຽວນີ້ເຂົາກໍໃຊ້ກົນຈັກເບິດ ໃຊ້ລົດຕັດ ລົດແພັກ ແລ້ວກໍແພັກເປັນກໍໃຫ້ໃສ່ເລີຍ ເຮັດຫຍ້າໝັກຫັ້ນນະ. ເອົາຜ້າຢາງຫຸ້ມໆໆ ເປັນກໍເປັນກໍນີ້ ກ້ອນໜຶ່ງກໍໄດ້ 500 ກິໂລ ກ້ອນໜຶ່ງເນາະ. ນີ້ແຫຼະ ອ້ອມນີ້ກໍເປັນພູເບິດ ອ້ອມນີ້ ບໍ່ມີຫຍັງ ພື້ນທີ່ນີ້ບໍ່ມີທົ່ງພຽງຫຍັງ. ແຕ່ວ່າຍາມນີ້ກໍຂຽວສົດງົດງາມຢູ່ ແຕ່ວ່າຕົກຍາມໜາວມາແລ້ວກໍ ນີ້ແຫຼະ ຕາຍເບິດຕົ້ນໄມ້ກໍ ນີ້ນະ. ຖືວ່າບັນຍາກາດດີເນາະ ຊ່ວງນີ້ກໍໄດ້ຍິນຂ່າວວ່າຢູ່ໂຊກໍອາກາດຮ້ອນຫຼາຍ ແຖວນີ້ກໍຮ້ອນຢູ່ 35 37 ອົງສາ ຕອນສວຍ. ພໍຕົກຕອນແລງມາຕອນເຊົ້າແລ້ວກໍອາກາດເຢັນ ເຢັນສະບາຍຢູ່ ກໍຖືວ່າໂອເຄ. ຖ້າທຽບໃສ່ບ້ານເຮົາແລ້ວກໍຖືວ່າດີຫຼາຍ ແຖວນີ້ກໍບໍ່ຮ້ອນປານໃດເນາະ. ກະຖືວ່າຢູ່ເກົາຫຼີກະຖືວ່າມັນສະອາດສະອ້ານຫຼາຍ ລະບົບການຈັດການເນາະ ປະເທດພັດທະນາເຂົາ ລະບົບເຂົາມັນດີເນາະ ລະຮັກສາຄວາມປອດໄພ ລະບົບຮັກສາຄວາມສະອາດ ກໍເຂົາເຮັດເປັນລະບົບດີ. ຖ້າຢາກໃຫ້ບ້ານເຮົາສະອາດຄືຈັ່ງຊີ້ນີ້ ມັນກໍຕ້ອງ ອັນທີໜຶ່ງກໍຕ້ອງໄດ້ຈັດການຄົນກ່ອນນະ ຈັດການຄົນ ຈັດການຫຍັງ ຖືວ່າ ນີ້ນະ ອັນນີ້ກໍຈະ ແຖວໆນີ້ກໍຈະມີຕັ່ງ ມີໝ່ອງນັ່ງໝ່ອງຫຍັງໃຫ້ຄົນມານັ່ງຊົມວິວຢູ່ແຖວນີ້. ອັນນີ້ເປັນສວນງານທົດລອງເນາະ ຈະປູກເປັນງານທົດລອງ ເປັນສາລີ ງານທົດລອງໄປນີ້ແຫຼະ. ຖືວ່າໂຮງແລັບຂ້ອຍມີປູກສາລີທຸກປີ ລອງແນວພັນສາລີນຳເຂົ້າມາ ທີ່ວ່າປັບສະພາບໃນເຂດໜາວນີ້ ມັນຈະປັບສະພາບໄດ້ບໍ່ເນາະ ໃຫ້ຜົນຜະລິດສູງປານໃດເນາະ. ມາກວດ ແຕ່ລະມື້ຕ້ອງໄດ້ມາກວດເຊັກນີ້ແຫຼະ ເພາະວ່າຢ້ານອັນໂຕໝູປ່າ ແລ້ວກະໂຕຟານໂຕຫຍັງມັນເຂົ້າມາກິນນີ້ ຕ້ອງໄດ້ໃສ່ຮົ້ວໄຟຟ້າພຸ້ນແຫຼະ. ຮົ້ວໄຟຟ້າຍັງບໍ່ພໍ ທິດແລ້ວຫັ້ນຍັງມີອັນມົ້ນເຂົ້າເດ້ ອັນໂດດເຂົ້າເດ້ ເພາະວ່າຮົ້ວຕ່ຳໂພດ ຕ້ອງໄດ້ເອົາຕາໜ່າງຂຽວໂຕນີ້ມາລັດຕື່ມເນາະ ມັນຈຶ່ງບໍ່ສາມາດເຂົ້າໄດ້. ມັນກິນໄປຫຼາຍຕົ້ນເຕີບແລ້ວເດ້ ທິດແລ້ວຫັ້ນ. ທຸກປີກໍຕ້ອງໄດ້ເຮັດຈັ່ງຊີ້ແຫຼະ ຕ້ອງຮົ້ວໄຟຟ້າ ແລ້ວກໍຍັງມີຕາໜ່າງຂຽວລັດໄວ້ພ້ອມ. ຖ້າບໍ່ເຮັດຈັ່ງຊີ້ມັນກໍບໍ່ໄດ້ ເພາະວ່າບ້ານເຂົາເນາະ ສັດປ່າສັດຫຍັງເປັນສັດຫວງຫ້າມເດ້ ພໍ່ແມ່ແຜ່ລູກຫຼາຍ ບໍ່ມີ ເຂົາຫ້າມບໍ່ໃຫ້ກິນໃຫ້ຫຍັງ. ຄັນຢູ່ບ້ານເຮົາ ໂອ້ຍ ດັບຈ້ອຍ ບໍ່ເຫຼືອ ຕິດ ເຫັນບໍ່? ຕິດໄຟໃສ່ແດ່ ໄຟໂຊລາເຊວໃສ່. ຢູ່ທາງພຸ້ນຍັງມີຕິດອັນນີ້ເດ້ ອັນສຽງເດ້ ສຽງກັນ ເຂົາຮ້ອງວ່າຫຍັງ ສຽງລໍ້ຫັ້ນນະ ເວລາສັດເຂົ້າມາ ເວລາສັດປ່າສັດຫຍັງເຂົ້າມາໃກ້ ທີ່ວ່າຈະມາກິນສາລີ ມັນຈະມີສຽງເຕືອນ ສຽງເສືອໄລ່ ບໍ່ໃຫ້ມັນເຂົ້າມາໃກ້ຊີ້ນະເນາະ. ໃກ້ຊິຫັ້ນແລ້ວເດ້ນີ້ ຕັດໄດ້ທິດໜ້າມື້ວັນຈັນ ທິດໜ້າມື້ວັນຈັນກໍໄດ້ຫັ້ນແລ້ວ ຕັດເບິດແລ້ວນີ້ ແລ້ວກໍເຮັດຫຍ້າໝັກເລີຍ. ສອງມານ ສອງມານເດ້ນີ້ ແກ່ແລ້ວນີ້ ແກ່ແຮງແລ້ວນີ້. ເພາະວ່າອາຍຸຂອງການຕັດນີ້ ເຮົາຈະຕັດຢູ່ໃນຊ່ວງທີ່ວ່າສຸກເຫຼືອງນັ້ນແຫຼະ ຖືວ່າມານມັນເຫຼືອງ ຍັງເປັນນ້ຳນົມໜ້ອຍໜຶ່ງນະ ບໍ່ເຖິງວ່າແກ່ໆ ຢູ່ໃນລະດັບກາງເນາະ ໃບແຫ້ວເຫຼືອງໜ້ອຍໜຶ່ງ ມານເຫຼືອງແນວນີ້ແຫຼະ ແມ່ນລະ ໄດ້ລະນີ້ ຕັດລະນີ້. ແນວພັນນີ້ຖືວ່າແກ່ຫຼາຍແລ້ວ ແນວພັນນີ້ຖືວ່າສຸກໄວ ຖ້າວ່າທຽບແນວພັນອື່ນເລີຍຍັງບໍ່ທັນສຸກເລີຍ. ແລ້ວມັນຈະຕ່າງກັນ ບາງແນວພັນກໍຈະມີໃບໃຫຍ່ ໃບໃຫຍ່ ໃບສັ້ນ ຕົ້ນເຕ້ຍ ຕົ້ນສູງ ຕົ້ນລີບ ອັນນີ້ກໍມີສອງມານ ມານດຽວນີ້ເນາະ. ແຕ່ວ່າແນວພັນນີ້ນຳເຂົ້າແຕ່ຕ່າງປະເທດແດ່ ແນວພັນຢູ່ເກົາຫຼີແດ່ ຖືວ່າເຂົາເຈົ້າພັດທະນາມາຫຼາຍປີ. ອັນນີ້ເປັນສາລີອາຫານສັດ ບໍ່ແມ່ນສາລີປູກກິນເດ້ ໄຟໂຊລາເຊວໂຕນີ້. ຖືວ່າກໍແຮງຢູ່ເດ້ນີ້ ເອົາມືຈັບນີ້ ໂອ້ຍ ຈະມື່ນຫຍາບເລີຍ. ຖືວ່າໃຊ້ໄດ້ດີ ມີໝໍ້ໄຟໝໍ້ຫຍັງຢູ່ໃນແຜງດຽວ. ຖືວ່າພື້ນທີ່ 1 ເຮັກຕານີ້ສະບາຍນີ້ ແຜງນີ້ນະ ໃຊ້ກວ້າງເຕີບ. ຕະກີ້ອັນດຽວນີ້ ແລ້ວກໍອ້ອມຮົ້ວທົ່ວແຖວນີ້ແຫຼະ ໄດ້ເບິດເລີຍເນາະ. ຢູ່ທາງຫຼັງກໍຈະເປັນເຮືອນຮົ່ມປະຊາຊົນແຖວນີ້ນະ. ຫຍ້າຮົກເບິດແລ້ວ ຈັກໜ້ອຍກໍໄດ້ມາຕັດອີກແລ້ວ. ໂອ້ຍ ຢູ່ບ້ານເຮົາເອົາງົວເອົາຄວາຍມາປ່ອຍໃສ່ນີ້ ກິນແລ້ວນີ້. ຢູ່ບ້ານເຂົາບໍ່ມີຫຍັງ ຕັດຖິ້ມ. ໃຜຈະໃຫ້ສັດກິນ ຍັງບໍ່ໃຫ້ກິນຫຍ້າທົ່ວທີບ ຕ້ອງໄດ້ຫຍ້າປູກຫຍ້າຫຍັງເນາະ ຄືກັບຄົນນັ້ນແຫຼະ. ຄັນພືດຜັກພືດປ່າຫຍັງສ່ວນຫຼາຍກໍບໍ່ສູ້ກິນ ກິນແຕ່ພືດຜັກປູກ. ສັດປ່າສັດຫຍັງເຂົາກໍບໍ່ກິນເດ້. ເທິງນີ້ຈະເປັນຟາມໄກ່ ເທິງນີ້ ຟາມໄກ່ ເປັນສະມາດຟາມ ເປັນຟາມໂອໂຕເມຕິກເດ້ ຫຼືວ່າໃຫ້ອາຫານໂອໂຕເມຕິກ ອະນາໄມໂອໂຕເມຕິກ ເກັບໄຂ່ໂອໂຕເມຕິກ. ເວລາໄຂ່ອອກມັນກໍໄຫຼມາໂຮມຢູ່ໂຮງເຮືອນດຽວກັນ ແລ້ວກໍຈະມີພະນັກງານແພັກແລ້ວບັດນີ້. ຖືວ່າສະບາຍ ສະດວກສະບາຍ ແລ້ວເປັນລະບົບ. ເອົາ ຂໍຈົບຄລິບໄວ້ເທົ່ານີ້ກ່ອນ. ໂອ້ ກໍດົນເຕີບແລ້ວນີ້ ບໍ່ມີຫຍັງໃຫ້ເບິ່ງ ມີແຕ່ທຳມະຊາດເນາະ. ເທື່ອໜ້າຈະພາໄປເບິ່ງຟາມງົວຟາມຫຍັງ. ໂອເຄ ບາຍບາຍ ອັນຍອງ.